ແຂວງຜົ້ງສາລີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງກຳມະບານລາວຄົບຮອບ 70 ປີ. ຕອນເຊົ້າຂອງວັນທີ 2 ກຸມພາ 2026 ທີ່ສະໂມສອນແຂວງຜົ້ງສາລີ ໄດ້ຈັດພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ນາງ ພອນແກ້ວ ຄຸນສົມເຮືອງ ກຳມະການພັກແຂວງ, ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງຜົ້ງສາລີ, ມີຄະນະປະທານສະຫະພັນກຳມະບານແຂວງຜົ້ງສາລີ, ສະຫະພັນກຳມະບານເມືອງບຸນເໜືອ, ມີຄະນະປະທານສະຫະພັນກຳມະບານຮາກຖານ ແລະ ສະມາຊິກສະຫະພັນກຳມະບານພະແນກການອົງການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີໄດ້ຮັບຊົມການຖ່າຍທອດສົດພິທີໂຮມຊຸມນຸມໃຫຍ່ຢູ່ສູນກາງ, ເຊິ່ງສະຫະພັນກຳມະບານລາວ ໂດຍພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນສູນກາງພັກ ໄດ້ມີມະຕິຕົກລົງສ້າງຕັ້ງຫ້ອງການກຳມະບານຂຶ້ນຢ່າງເປັນທາງການຢູ່ເຂດທີ່ໝັ້ນ ແຂວງຫົວພັນ ໃນວັນທີ 1 ກຸມພາ 1956. ຈຸດປະສົງເພື່ອສືບຕໍ່ໂຄສະນາປຸກລະດົມຂົນຂວາຍເຕົ້າໂຮມກຳມະກອນຊາວຜູ້ອອກແຮງງານ ໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນ, ເສີມຂະຫຍາຍປະຊາທິປະໄຕ, ມີລະບຽບແບບແຜນ ແລະ ເປັນຕົວແທນໃຫ້ແກ່ການປົກປ້ອງສິດຜົນປະໂຫຍດອັນຊອບທຳໃຫ້ແກ່ກຳມະກອນຊາວຜູ້ອອກແຮງງານ, ກາຍເປັນກຳລັງແຮງເຂົ້າຮ່ວມຢ່າງຕັ້ງໜ້າ ແລະ ເປັນເຈົ້າການໃນການຕໍ່ສູ້ກູ້ຊາດ, ປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ. ຊຶ່ງຕະຫຼອດໄລຍະ 70 ປີຜ່ານມາ, ສະຫະພັນກຳມະບານລາວ ໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ທີ່ພັກໄດ້ມອບໝາຍໃຫ້, ໄດ້ຕັ້ງໜ້າເຄື່ອນໄຫວປະຕິບັດພາລະກິດປະຕິວັດ, ຈັດຕັ້ງນຳພາສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ໃຫ້ມີຄວາມເຂົ້າໃຈ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ລະບຽບໃນການອອກແຮງງານ, ປະຕິບັດສິດ ແລະ ພັນທະຂອງຕົນ, ເສີມສ້າງສະຕິເຄົາລົບລະບຽບວິໄນເຂັ້ມງວດ, ເສີມຂະຫຍາຍມູນເຊື້ອສາມັກຄີປອງດອງ, ນ້ຳໃຈຮັບຜິດຊອບ, ການປະດິດສ້າງໃໝ່, ພັດທະນາສີມືແຮງງານ, ຊຸກຍູ້ຂະບວນການແຂ່ງຂັນຂອງກຳມະບານ, ຕິດພັນກັບຂະບວນການຮັກຊາດ ແລະ ພັດທະນາຢ່າງເປັນຂະບວນການຟົດຟື້ນ, ດັ່ງຄຳຂວັນທີ່ວ່າ ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມະຊີບ. ຈາກນັ້ນ ສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ຂຶ້ນເລົ່າມູນເຊື້ອການສ້າງຕັ້ງສະຫະພັນກຳມະບານແຂວງຜົ້ງສາລີ. ໃນພິທີຍັງໄດ້ມອບໃບຢັ້ງຢືນໃຫ້ກຳມະບານຮາກຖານ ທີ່ບັນລຸຕາມເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ, ລວມມີ 59 ພາກສ່ວນ.